ຖ້າວ່າຈ່າຍເງິນເລັກເງິນນ້ອຍຕະຫຼອດນີ້ ມັນບໍ່ຮູ້ວ່າຕົ້ນທຶນມັນຊິຈົບຢູ່ໃສ. ອັນນີ້ແມ່ນສຽງຂອງຜູ້ລົງທຶນແທ້ໆເນາະ. ສະນັ້ນຂໍຝາກທ່ານນາຍົກ ເພາະວ່າຕ້ອງຊົມເຊີຍວ່າໃນໄລຍະຜ່ານມາພວກເຮົາກໍພະຍາຍາມແກ້ໄຂ, ແຕ່ໃນຕົວຈິງມັນຍັງມີ ຕັ້ງແຕ່ດ່ານມາຈົນຮອດແຕ່ລະບ່ອນທີ່ໄປຍື່ນເອກະສານ. ບໍ່ຢາກໃຫ້ໂຍນໝາກບານ ຄືໂຍນໄປໂຍນມາເນາະ. ອັນນີ້ຢາກໃຫ້ຂໍຝາກ. ຖ້າວ່າມີໂອກາດ ຢາກສະເໜີທ່ານນາຍົກຊ່ວຍເບິ່ງຕື່ມວ່າອັດຕາກິນອາຫານທ່ຽງຂອງເດັກນ້ອຍ ຈາກ 1000 ກີບມາເປັນ 5000 ກີບນີ້ກໍສູງແລ້ວ, ແຕ່ວ່າທຽບໃສ່ກັບໂຕທີ່ເຮົາອະນຸມັດໃຫ້ກັບນັກໂທດເນາະ, ອັນນີ້ເພິ່ນກໍໄດ້ 10000 ກີບຕໍ່ວັນເນາະ. ສະນັ້ນທຽບນີ້ກໍຍັງບໍ່ທັນແທດເໝາະ, ຖ້າມີໂອກາດກໍຢາກໃຫ້ເບິ່ງຕື່ມ. ທີ່ສະເໜີມານີ້ ລັດຖະບານເຫັນດີຮັບເອົາ ແລ້ວກໍຈະໄດ້ເພີ່ມທະວີກົນໄກເນາະ ການຕິດຕາມກວດກາຊຸກຍູ້ຕື່ມ. ເພາະຜ່ານມາມັນກໍມີແນວນັ້ນແທ້ ວຽກຫຼົບໄປຫຼົບມາເນາະ ເຮັດໃຫ້ຄວາມຫຍຸ້ງຍາກຂອງຜູ້ລົງທຶນ ເສຍເວລາ ເສຍທັງທຶນຮອນ. ທ່ານນາງວາລີ ສັ້ນໆເດີ 2 ນາທີເທົ່ານັ້ນ ເວລາກໍບໍ່ມີ. ຂອບໃຈທ່ານປະທານ. ຂ້າພະເຈົ້າບໍ່ແມ່ນຄຳຊັກຖາມເນາະ, ແຕ່ວ່າເປັນຂໍ້ສະເໜີໃນນາມທີ່ທ່ານນາຍົກກໍເປັນຫົວໜ້າລັດຖະບານ. ຢາກມີຂໍ້ສະເໜີສອງຂໍ້. ໜຶ່ງແມ່ນຂໍໃຫ້ທ່ານນາຍົກເອົາໃຈໃສ່ແທ້ໆໃນເລື່ອງຂອງບັນຍາກາດຂອງການລົງທຶນ, ແວດລ້ອມຂອງການເຮັດທຸລະກິດ. ນະໂຍບາຍເຮົາມີ, ກົນໄກເຮົາມີ, ນິຕິກຳເຮົາດີເບິດ, ແຕ່ໃນພາກປະຕິບັດຕົວຈິງຍັງມີອຸປະສັກຫຼາຍ. ຂ້າພະເຈົ້າໄດ້ລົມກັບນັກລົງທຶນຕ່າງປະເທດ ແລະ ທັງພາຍໃນນີ້, ເຂົາເຈົ້າບໍ່ແມ່ນຢາກໄດ້ການຍົກເວັ້ນພາສີເປັນຫຼັກ, ແຕ່ເຂົາຢາກໄດ້ຄວາມສະດວກສະບາຍເປັນຫຼັກ, ເພາະວ່າທຸກຢ່າງເຫຼົ່ານີ້ເປັນຕົ້ນທຶນ. ເວລາເຂົາເຈົ້າໄປແຕ່ລະບ່ອນ ຂໍໃຫ້ມັນສະດວກສະບາຍວ່ອງໄວເນາະ, ເພາະວ່າຖ້າວ່າຈ່າຍເງິນເລັກເງິນນ້ອຍຕະຫຼອດນີ້ ມັນບໍ່ຮູ້ວ່າຕົ້ນທຶນມັນຊິຈົບຢູ່ໃສ. ອັນນີ້ແມ່ນສຽງຂອງຜູ້ລົງທຶນແທ້ໆເນາະ. ສະນັ້ນຂໍຝາກທ່ານນາຍົກ ເພາະວ່າຕ້ອງຊົມເຊີຍວ່າໃນໄລຍະຜ່ານມາພວກເຮົາກໍພະຍາຍາມແກ້ໄຂ, ແຕ່ໃນຕົວຈິງມັນຍັງມີ ຕັ້ງແຕ່ດ່ານມາຈົນຮອດແຕ່ລະບ່ອນທີ່ໄປຍື່ນເອກະສານ. ບໍ່ຢາກໃຫ້ໂຍນໝາກບານ ຄືໂຍນໄປໂຍນມາເນາະ. ອັນນີ້ຢາກໃຫ້ຂໍຝາກຂໍ້ທີໜຶ່ງ. ຂໍ້ທີສອງແມ່ນ ຂ້າພະເຈົ້າຢາກໃຫ້ທາງລັດຖະບານນີ້ຊອກຫາວິທີທາງແນວໃດທີ່ຈະເປັນກຳນົດເປັນກົນໄກມາດຕະການ ຫຼື ນະໂຍບາຍອີ່ຫຍັງຕ່າງໆ ກໍແລ້ວແຕ່ ບໍ່ຮູ້ຊິໃຊ້ຄຳສັບໃດເນາະ. ປັດຈຸບັນນີ້ເລື່ອງຄຳເຮົານີ້ນະ ທ່ານປະທານ, ໃນໂລກນີ້ແມ່ນກຳລັງ ທຸກປະເທດແມ່ນລະດົມເຂົ້າມາເປັນຄັງສຳລອງ ເນື່ອງຈາກຢາກໜີອັນເລື່ອງຂອງການ ອັນນະ ເຂົາເອີ້ນວ່າສົງຄາມການຄ້າລະຫວ່າງສອງມະຫາອຳນາດ. ເພາະສະນັ້ນທຸກຄົນນີ້ຫາເອົາຕົວລອດໂດຍອີງໃສ່ເປັນຄຳເປັນຫຼັກ ໃນການເປັນຄັງສຳຮອງ. ເພາະສະນັ້ນເຮົານີ້ນະມີທ່າແຮງຫຼາຍໂຕນີ້ ຢາກໃຫ້ປັບຈາກແຮ່ທີ່ເຮົາໄດ້ ອັນນະ ອະນຸຍາດໄປແລ້ວ ຖ້າເບິດບໍ່ໃຫ້ຕໍ່ ຫຼືອາດຈະເຈລະຈາກັນວ່າໃຫ້ເຂົາເຈົ້າຜະລິດແລ້ວຂໍເຮົາມາເປັນຄັງສຳຮອງເຄິ່ງໜຶ່ງ ແລ້ວໃຫ້ເຂົາເຈົ້າສົ່ງອອກເຄິ່ງໜຶ່ງ ຖ້າໂຕທີ່ມີແລ້ວ. ຖ້າໂຕບໍ່ມີແມ່ນຕໍ່ໄປນີ້ຢາກໃຫ້ເຮັດເປັນຄຳມາເປັນຄັງສຳຮອງຂອງເຮົາໃນອະນາຄົດ ໂຕນີ້ເນາະ. ອີກໂຕສຸດທ້າຍແມ່ນແຮ່ຫາຍາກ ທ່ານປະທານ. ໂຕນີ້ນີ້ຢາກໃຫ້ເຮົານີ້ມີສອງແຂວງ, ຂ້າພະເຈົ້າໄປຫາຂໍ້ມູນ ຢູ່ຫົວພັນກັບຊຽງຂວາງ ເຮົາມີແຮ່ຫາຍາກທີ່ສອງມະຫາອຳນາດຕໍ່ລອງກັນຢູ່ປັດຈຸບັນນີ້. ຢາກໃຫ້ສະຫງວນແທ້ໆໂຕນີ້. ໂຕໃດທີ່ມີແລ້ວ ຄັນບໍ່ໄດ້ ອັນນາ ເຂົາເອີ້ນວ່າບໍ່ໄດ້ມາດຕະຖານ ຖືໂອກາດ ອັນ ແຄນເຊິນສັນຍາເລີຍ ເພາະວ່າເຂົາເຈົ້າຜິດສັນຍາ ແລ້ວໃຫ້ສະຫງວນໄວ້ ແລ້ວຮັກສາໄວ້ເພື່ອເປັນການຕໍ່ລອງ ເປັນຊັບສິນຢູ່ໃນມື. ເພາະສະນັ້ນ ຂ້າພະເຈົ້າຍັງຢັ້ງຢືນວ່າ ໜີ້ສ່ຳນີ້ນະ ເຮົາແກ້ໄດ້ ຖ້າເຮົາບໍລິຫານຊັບສິນໃນມືຂອງພວກເຮົາຢ່າງມີປະສິດທິພາບ ແລະ ປະສິດທິຜົນ ແລະ ເສດຖະກິດຂອງລາວຫຼັງຈາກຫຼຸດໂຕນີ້ໄປແລ້ວ ປະຊາຊົນກໍຊິຢູ່ດີກິນດີ, ລັດຖະບານກໍສາມາດຖົມຂຸມໄດ້ ອຸ້ມໄດ້ໃນລະດັບໜຶ່ງ. ມັນຕ້ອງໃຊ້ເງິນທັງ ເຈົ້າ ຂອບໃຈທ່ານປະທານ. ຄື ເອົາ ທ່ານນາງວັນນາ ສັ້ນໆເດີ 2 ນາທີ. ເຈົ້າ. ມີແຕ່ຜູ້ຍິງສົນໃຈຖາມ. ເອົາ ຂໍຮຽນທ່ານປະທານທີ່ເຄົາລົບ, ຮຽນທ່ານນາຍົກລັດຖະມົນຕີທີ່ເຄົາລົບຢ່າງສູງ. ຂ້າພະເຈົ້ານາງວັນນາ ພົມວິສອນ ສະມາຊິກສະພາແຫ່ງຊາດເຂດ 7 ຂໍສະເໜີເນາະ ຂໍສະເໜີຕໍ່ທ່ານນາຍົກ. ອັນທີໜຶ່ງນີ້ ຕໍ່ກັບ ອັນນາ ຄຳຊີ້ແຈງຂອງທ່ານນາຍົກນີ້ກໍຊົມເຊີຍແລ້ວເນາະ ເຫັນອອກມາແຈ້ງທີ່ສຸດ ແລ້ວກໍມີຫຼາຍອັນທີ່ວ່າລັດຖະບານໄດ້ສຸມໃສ່ຊ່ວຍເນາະ ຕາມການເຫັນຂອງຜູ້ແທນພວກເຮົາແຕ່ລະເຂດເລືອກຕັ້ງ ໂດຍສະເພາະຂົງເຂດສຶກສາ. ແຕ່ວ່າຂ້າພະເຈົ້າຢາກສະເໜີເນາະວ່າ ຖ້າວ່າມີໂອກາດ ຢາກສະເໜີທ່ານນາຍົກຊ່ວຍເບິ່ງຕື່ມວ່າ ອັດຕາກິນອາຫານທ່ຽງຂອງເດັກນ້ອຍ ຈາກ 1000 ກີບມາເປັນ 5000 ກີບນີ້ກໍສູງແລ້ວ, ແຕ່ວ່າທຽບໃສ່ກັບໂຕທີ່ເຮົາອະນຸມັດໃຫ້ກັບນັກໂທດເນາະ ອັນນີ້ເພິ່ນກໍໄດ້ 10000 ກີບຕໍ່ວັນເນາະ. ສະນັ້ນທຽບນີ້ກໍຍັງບໍ່ທັນແທດເໝາະ, ຖ້າມີໂອກາດກໍຢາກໃຫ້ເບິ່ງຕື່ມ. ອັນສອງມານີ້ ເຮົາຢາກສະເໜີທ່ານນາຍົກເນາະ ຊ່ວຍພິຈາລະນາຄົ້ນຄວ້າງົບປະມານ ຊ່ວຍແຂວງໄຊຍະບູລີຂອງພວກເຮົາ ໃນການໂຄງການກໍ່ສ້າງໂຮງໝໍແຂວງໄຊຍະບູລີ ເຊິ່ງເປັນໂຮງໝໍໄລຍະ OB ເນາະ ນັ້ນ ມາປັດຈຸບັນນີ້ ການບໍລິການປະຊາຊົນນີ້ກໍຫຼາຍເນາະ, ເຫັນວ່າໂຮງໝໍນີ້ຊຸດໂຊມຫຼາຍ. ປັດຈຸບັນໃນອົງການປົກຄອງແຂວງນີ້ໄດ້ມີທີ່ດິນແລ້ວ 8 ເຮັກຕາ ແລ້ວກໍໄດ້ຊົດເຊີຍປະຊາຊົນທີ່ຢູ່ໃນຫັ້ນແລ້ວ ແຕ່ວ່າບໍ່ມີງົບ ໃນຈຳນວນມູນຄ່າການກໍ່ສ້າງ 56 ກວ່າລ້ານໂດລາສະຫະລັດເນາະ. ອັນນີ້ເຮົາຢາກຂໍທ່ານຊ່ວຍເນາະ ເພາະວ່າໄດ້ 6-7 ປີແລ້ວ ສູ້ຊົນງົບປະມານມາຊ່ວຍໂຮງໝໍໂຕນີ້ບໍ່ມີເນາະ. ປະຊາຊົນພວກເຮົາກໍປິ່ນປົວຫຼາຍບ່ອນ ໄປຝັ່ງນັ້ນແດ່ ກໍເປັນອັນໜຶ່ງທີ່ວ່າເຮັດແນວຄິດປະຊາຊົນ. ອັນນີ້ຢາກຂໍຝາກທ່ານນາຍົກເນາະ ຢາກເປັນການສະເໜີເນາະ. ຂໍຂອບໃຈ. ເອົາ ຄືຊິໄດ້ເນາະ ເພາະວ່າເວລາກໍໝົດເທົ່ານີ້ແຫຼະ. ທ່ານນາຍົກມີຫຍັງບໍ່ ຢາກເວົ້າຕື່ມອີກ ຢາກເນັ້ນຕື່ມອີກ? ເຊີນ. ເຈົ້າ ຂໍຂອບໃຈທ່ານປະທານ ຄະນະປະທານ ບັນດາທ່ານສະມາຊິກສະພາແຫ່ງຊາດ ແລະ ບັນດາທ່ານລັດຖະບານ. ກໍຂອບໃຈ ແລະ ຕໍ່ກັບຄຳເຫັນຄຳສະເໜີເພີ່ມເຕີມ ກໍຖືວ່າເປັນຄຳເຫັນທີ່ມີປະໂຫຍດຫຼາຍນະ ໂດຍສະເພາະວຽກການລົງທຶນ ເພາະຜ່ານຈາກການລະດົມທຶນການພັດທະນາ ກໍຄືທ່ານຊາບແລ້ວວ່າແມ່ນໄດ້ຈາກຂົງເຂດການລົງທຶນຂອງພາກເອກະຊົນ ກໍເປັນສ່ວນໃຫຍ່ໃນແຫຼ່ງທຶນທີ່ເຮົາພັດທະນາໃນປັດຈຸບັນນີ້. ສະນັ້ນ ຕໍ່ກັບບັນຫາທີ່ສະເໜີມານີ້ ລັດຖະບານເຫັນດີຮັບເອົາ ແລ້ວກໍຈະໄດ້ເພີ່ມທະວີກົນໄກເນາະ ການຕິດຕາມກວດກາຊຸກຍູ້ຕື່ມ ວ່າຜ່ານມາມັນກໍມີແນວນັ້ນແທ້ ວຽກຫຼົບໄປຫຼົບມາເນາະ ເຮັດໃຫ້ຄວາມຫຍຸ້ງຍາກຂອງຜູ້ລົງທຶນ ເສຍເວລາ ເສຍທັງທຶນຮອນຕ່າງໆ ອັນນີ້ກໍຊິໄດ້ມີການປັບປຸງ ຂໍຮັບເອົາ. ສ່ວນວ່າເລື່ອງຄັງສຳຮອງນີ້ກໍ ຫຼືວ່າການລະດົມຄັບເນາະ ປັດຈຸບັນນີ້ລັດຖະບານກໍມີນະໂຍບາຍແລ້ວ ໂດຍສະເພາະແມ່ນໄດ້ສ້າງຕັ້ງທະນາຄານຄຳຂຶ້ນ ກໍໝາຍວ່າຢາກເອົາຄຳຢູ່ເຮືອນຢູ່ຊານຕ່າງໆນີ້ແຫຼະ ໃນທົ່ວປະເທດພວກເຮົານີ້ ນັບທັງຂອງວິສາຫະກິດ ບຸກຄົນ ນິຕິບຸກຄົນຕ່າງໆນີ້ ເອົາມາລວມສູນຢູ່ນຳທະນາຄານຫັ້ນ ເພາະວ່າເຈົ້າຂອງຊັບສິນຄຳຫັ້ນກໍຈະໄດ້ດອກເບ້ຍອີກເດ້. ຄຳ ຄັນເຮົາຊື້ສ່ຳເກົ່າ ມັນກໍຢູ່ສ່ຳເກົ່າ ແຕ່ວ່າເອົາໄປໄວ້ໃນທະນາຄານ ຈະໄດ້ດອກເບ້ຍອີກ 2 ເປີເຊັນ. ຈາກການອອກໃບຢັ້ງຢືນຄຳ ຊັບສິນຂອງທ່ານຈາກທະນາຄານຄຳຫັ້ນ ໃບຢັ້ງຢືນດັ່ງກ່າວນີ້ ສາມາດເອົາໄປຄ້ຳທະນາຄານທຸລະກິດເນາະ ເພື່ອເອົາທຶນຮອນຈາກທະນາຄານທຸລະກິດໄປດຳເນີນທຸລະກິດ ຫຼືວ່າຂະຫຍາຍການຜະລິດຕື່ມອີກ. ສ່ວນວ່າການຍົກລະດັບມາດຕະຖານຄຳນີ້ ປັດຈຸບັນນີ້ກໍຄືຂ້າພະເຈົ້າໄດ້ລາຍງານແລ້ວໃນເບື້ອງຕົ້ນວ່າ ຈະຫັນພາກສ່ວນອຸດສາຫະກຳແຮ່ທາດນີ້ໄປສູ່ລົງເລິກເນາະ. ສະນັ້ນກໍຈະໄດ້ເນັ້ນໄປສູ່ການປຸງແຕ່ງເປັນໂລຫະເນາະ ເປັນເຄື່ອງສຳເລັດຮູບ ຫຼືວ່າສຳເລັດຮູບ. ສຳລັບປັດຈຸບັນນີ້ກໍທາງບໍລິສັດເປໂຕຣເທຣດເນາະ ກຳລັງກໍ່ສ້າງໂຮງງານຫຼອມຄຳເນາະ ເພື່ອຍົກລະດັບຄຳແທ່ງທີ່ຜະລິດໄດ້ຢູ່ໃນທົ່ວປະເທດນີ້ ຫຼືວ່າຄຳແທ່ງທີ່ປະຊາຊົນເຮົາຄອບຄອງນີ້ ແມ່ນເອົາມາປຸງແຕ່ງ ກັ່ນຕອງຕື່ມເນາະ ເພື່ອໃຫ້ເປັນຄຳມາດຕະຖານສາກົນນັ້ນແຫຼະ ຄືຄຳສະວິດບໍ ຫຼືວ່າຄຳດູໄບເນາະ ຕ່າງໆຫັ້ນ. ອັນນີ້ພວກເຮົາກໍຈະໄດ້ເອີ້ນວ່າ ແຕ່ຄຳມາດຕະຖານສາກົນດັ່ງກ່າວນີ້ ກໍຈະສາມາດເອີ້ນວ່ານຳໃຊ້ເປັນຫຼັກຊັບເນາະ ຂອງປະເທດພວກເຮົາ ນອກຈາກການເອົາເງິນຕາຕ່າງປະເທດເນາະ ຄືພວກເຮົາເອົາປັດຈຸບັນນີ້ ມີເງິນບາດ ເງິນໂດລາ ເງິນຢວນ ເປັນຄັງສຳຮອງ ແຕ່ຕໍ່ໄປກໍຈະມີຄຳຕື່ມ. ບໍ່ສະເພາະແຕ່ເປັນເລື່ອງຄັງສຳຮອງເງິນຕາເນາະ ການສະສົມ ເອີ້ນວ່າຄັງສະສົມແຫ່ງຊາດເນາະ ທີ່ກະຊວງການເງິນໄດ້ຈັດສັນງົບປະມານໃນແຕ່ລະປີເນາະ ເພື່ອເປັນຄັງສະສົມຫັ້ນ ພວກເຮົາໄດ້ຜ່ານມາແມ່ນເອົາເປັນເງິນກີບເນາະ ຕໍ່ໄປກໍຈະໄດ້ຊື້ເປັນຄຳໄວ້. ອັນນີ້ກໍເພື່ອ ສ່ວນວ່ານະໂຍບາຍຫັ້ນເນາະ ທີ່ບັນດາບໍລິສັດທີ່ຜະລິດຄຳນີ້ ຜ່ານມານີ້ກໍມີບໍລິສັດໃຫຍ່ກໍເປັນ ຂໍຕໍ່ໃຫ້ຕື່ມ 2 ນາທີ. ຕໍ່ໃຫ້ຕື່ມ 2 ນາທີ ເອົາ ເຊີນເດ້ ຕໍ່ແລ້ວ ຂໍອະນຸຍາດເວລາໜ້ອຍໜຶ່ງ. ຜ່ານມາມັນກໍມີຫຼາຍບໍລິສັດເນາະ ຜະລິດເລື່ອງຄຳ ແຕ່ວ່າບາງບໍລິສັດນີ້ກໍຜະລິດເປັນແທ່ງ ແຕ່ແທ່ງທີ່ເຂົາເຈົ້າຜະລິດໄດ້ຫັ້ນ ມັນບໍ່ເປັນມາດຕະຖານ ຄືໂຮງງານຫຼອມຄຳທີ່ທາງບໍລິສັດເປໂຕຣເທຣດນີ້ເຮັດ. ສະນັ້ນກໍຈະໄດ້ລະດົມເຂົາເຈົ້າຫັ້ນເນາະ ເພື່ອເອົາເຂົ້າມາໂຮງງານຫຼອມ ແລ້ວຈຶ່ງສົ່ງອອກ ມັນຈະໄດ້ມີມູນຄ່າສູງ. ສ່ວນນັ້ນກໍພວກເຮົາກໍລະດົມໃຫ້ເຂົາເຈົ້າຂາຍຢູ່ພາຍໃນເນາະ ໂດຍແມ່ນຂາຍທະນາຄານແດ່ ຂາຍກະຊວງການເງິນແດ່ ຖ້າມີເງື່ອນໄຂ. ສ່ວນວ່າຈະກຳນົດໃຫ້ເຂົາເຈົ້າສະສົມຢູ່ໃນແນວໃດຫັ້ນ ກໍແມ່ນເຂົາສະສົມຜ່ານທະນາຄານ. ແຕ່ວ່າຜູ້ທີ່ເຂົາເຈົ້າລົງທຶນເລື່ອງແຮ່ທາດນີ້ ກໍນຳໃຊ້ງົບປະມານເງິນກູ້ຢືມຫຼາຍ ມັນກໍມີພັນທະໃນການຊຳລະສະສາງໜີ້ສິນຄືນກັບສະຖາບັນການເງິນເນາະ ທີ່ກູ້ເງິນມາລົງທຶນເລື່ອງແຮ່ທາດນັ້ນ. ສະນັ້ນເລື່ອງການສົ່ງອອກເປັນໂລຫະຄຳນີ້ ພວກເຮົາກໍຈະໄດ້ມີການເບິ່ງຕື່ມເນາະ. ອັນນັ້ນເລື່ອງຄຳກໍເຫັນດີແລ້ວວ່າ ຖ້າຢ່າງຄຳໃນຫຼາຍປະເທດນີ້ ເຂົາເຈົ້າກໍຫັນເອົາຄຳນີ້ເປັນຫຼັກຊັບເນາະ ໃນຂອບການຮ່ວມມືການຊຳລະສະສາງຕ່າງໆ. ສ່ວນວ່າທາງແຂວງໄຊຍະບູລີສະເໜີອັນນີ້ ເຫັນດີຮັບເອົາຄຳສະເໜີດັ່ງກ່າວ ແລະ ທາງລັດຖະບານຈະໄດ້ກວດກາພິຈາລະນາຄືນເນາະ ເງິນອັດຕາກິນຂອງເດັກນ້ອຍ ຫຼືວ່າການກໍ່ສ້າງສ້ອມແປງໂຮງໝໍຂອງແຂວງຫັ້ນເນາະ. ອັນນີ້ກໍຈະມີກະຊວງກ່ຽວຂ້ອງມາຮ່ວມ ກໍຈະໄດ້ບັນທຶກ ແລະ ເອົາເຂົ້າແຜນ. ແນ່ນອນແລ້ວກໍຈະເບິ່ງນັບທັງງົບປະມານຂອງລັດເນາະ, ສອງ ມັນກໍແມ່ນເງິນກູ້ຢືມເນາະ ຈາກສະຖາບັນການເງິນສາກົນເນາະ ເພື່ອຊ່ວຍເຫຼືອຕື່ມ. ຂ້າພະເຈົ້າຂໍມີຄຳເຫັນອະທິບາຍເພີ່ມເຕີມພຽງເທົ່ານີ້ເນາະ. ຂໍຂອບໃຈ. ເອົາ ຂອບໃຈຫຼາຍ ຊົມເຊີຍທ່ານນາຍົກ ຂອບໃຈຫຼາຍທີ່ໄດ້ໃຊ້ເວລາ 40 ກວ່ານາທີເພື່ອຕອບ.